ທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ເດີນທາງເຖິງນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ. ສຳນັກຂ່າວ China Daily ລາຍງານວ່າ ຕອນກາງຄືນວັນທີ 19 ພຶດສະພາ 2026 ທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ ໄດ້ເດີນທາງເຖິງນະຄອນຫຼວງປັກກິ່ງ ໂດຍມີທ່ານ ຫວັງ ອີ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາຊົນຈີນ ໃຫ້ການຕ້ອນຮັບຢ່າງເປັນທາງການ ພ້ອມດ້ວຍກອງທະຫານກຽດຕິຍົດ. ການຢ້ຽມຢາມສາທາລະນະລັດປະຊາຊົນຈີນໃນຄັ້ງນີ້ ຖືເປັນການເດີນທາງຢ້ຽມຢາມຕ່າງປະເທດຄັ້ງທຳອິດຂອງຜູ້ນຳຣັດເຊຍໃນຮອບປີ, ໂດຍທ່ານ ປູຕິນ ມີກຳນົດການພັກເຊົາຢູ່ນະຄອນຫຼວງປັກກິ່ງ ລະຫວ່າງວັນທີ 19 ຫາວັນທີ 20 ພຶດສະພາ 2026 ເພື່ອເຂົ້າຮ່ວມການພົບປະເຈລະຈາສອງຝ່າຍກັບທ່ານ ສີ ຈິ້ນຜິງ ປະທານາທິບໍດີແຫ່ງສາທາລະນະລັດປະຊາຊົນຈີນ ໃນວັນທີ 20 ພຶດສະພາ 2026 ນີ້.